ເຈົ້າຊື້ກ່ອນໜ້ານັ້ນແຫຼະ ບໍ່ນັບ ບໍ່ນັບຕົວນະ ອັນນັ້ນ ນັບຕົວທີ່ເພິ່ນມາມອບແລ້ວເຈົ້າໄປຊື້ມື້ວານນີ້ ເຮົາຊື້ຢູ່ບ້ານດົງເຫັນບໍ່? ເຮົາຊື້ຢາໃຫ້ພໍ່ນ້ອງລ້ຽງແດ່ ເທົ່າໃດ? 25 ພັນ 25 ພັນ ແລະໃສ່ນ້ຳມັນແດ່ ເທົ່າໃດ? 20 ພັນ ເປັນ 45 ໂດຍ ແລະກະຊື້ ແລະເພິ່ນນັ້ນນະກໍໄປຊາຍແດນ ຊາຍແດນກັບແຕງຈິງອີກ ເຈົ້າຂອງຊື້ມາຍັງບໍ່ໝັ້ນໃຈຢູ່ ເຈົ້າຂອງຊື້ມາ ຂີ້ຮ້າຍ ບໍ່ງາມ ຈັກໜ້ອຍເຂົາໃຫ້ເອົາຊິນປ່ຽນກັນ ບໍ່ເອົາເນາະ ເອົາ ປ່ຽນ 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 ຄັນບໍ່ງາມລະວ່າຊິຊື້ 50 ພັນ ອ້າວ ເຮົາຊື້ 120,000 ເອົາ 120,000 ກໍຈະບໍ່ງາມເນາະ ເທົ່າໃດ 120,000 ບໍ່? 150,000 ເຮົາຊິຊື້ເອົາໃຫ້ກຳໄລໂຕ ເຮົາຊື້ 130,000 ມັນຊິໄວ້ໃຫ້ລູກສາວ ເທົ່າໃດ? 130,000 150,000 ບໍ່ ເຂົາໃຫ້ກຳໄລ 10 ພັນ ເອົາ 140,000 ຊະລຸງ ບໍ່ ບໍ່ 20 ພັນ ຊື້ 120,000 ໄປຂາຍ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເອີຍ ຫຼັງຈາກທີ່ອອກມາແຕ່ໝູ່ບ້ານກະແລງ ຫຼືວ່າໝູ່ບ້ານກະລຸກເນາະ ທາງບ່າວບຸນຄົງເພິ່ນພາໄປເນາະພີ່ນ້ອງ ສັນຍານຂາດຫາຍ ບໍ່ມີສັນຍານເລີຍເນາະພີ່ນ້ອງເອີຍ ປວດເບິດຫົວນີ້ພີ່ນ້ອງເອີຍ ໄປເນາະ ມາກັບມາວັນນີ້ ສ້າງເກັບເຄື່ອງເກັບຂອງເມືອເບິດແລ້ວເນາະ ໂອ້ ໄວອີ່ຫຼີພີ່ນ້ອງເອີຍ ເມືອເບິດລະ. ກະເຫັນທາງອາຈານລາວເພິ່ນແຈ້ງທາງທີມງານເນາະພີ່ນ້ອງເອີຍ ວ່າຂຶ້ນເຮືອນເປັນມື້ວັນພຸດເນາະພີ່ນ້ອງເອີຍ. ທີແລກວ່າຊິເດີນທາງມື້ວັນທີ 15 16 ເນາະພີ່ນ້ອງເອີຍ ແຕ່ວ່າອາຈານລາວວ່າຂຶ້ນເຮືອນມື້ວັນທີ 17 ເນາະ ເອົາ ກໍເພາະວ່າມັນພໍກະເທີນພີ່ນ້ອງເອີຍ ກະຊິໄດ້ຢູ່ຂຶ້ນເຮືອນນ້ອງເພິ່ນກ່ອນເນາະ ໃຫ້ແລ້ວໃຫ້ທົ່ວກ່ອນພີ່ນ້ອງ ຈັ່ງຊິໄດ້ກັບເມືອບ້ານເນາະ ເພາະວ່າກໍຂຶ້ນມາດົນເຕີບແລ້ວເນາະພີ່ນ້ອງເອີຍ ກັບເມືອບ້ານກ່ອນພີ່ນ້ອງ ດຽວຈັ່ງຂຶ້ນມາສູ່ວຽກສູ່ງານໃໝ່ເນາະ. ຢູ່ກະຂຶ້ນເຮືອນນ້ອງເຈດີເພິ່ນແລ້ວກ່ອນເນາະ. ເອົາ ມີແຕ່ວ່າເຂົ້າໄປສະແດງຄວາມຍິນດີນຳນ້ອງເຈດີເພິ່ນເນາະ ທີ່ເຮືອນຊານເພິ່ນແລ້ວສົມບູນດີແລ້ວເນາະ ບາດນີ້ພີ່ນ້ອງເອີຍ ປວດຫົວແຮງ. ມີຢາພາລາບໍ່ລຸງ? ເອົາມາຢູ່ເຮືອນ ບໍ່ໄດ້ເອົາມາ. ເຂົ້າໝູ່ບ້ານໃນກະລຸກ ໝູ່ບ້ານກະແລງມາ ໂອ້ເດີ ປີນພູປີນຜາໄປ ໂອ້ ຝົນມັນຕົກແລ້ວນະ ມັນເປັນຮ່ອງເປັນຫຍັງ ຕະກີ້ໄປ ເປັນໝູ່ບ້ານທີ່ບ່າວໄລເຄີຍເຂົ້າໄປກັບນ້ອງນິວຕອນນັ້ນແຫຼະພີ່ນ້ອງເອີຍ ບ່າວໄລຈຳໄດ້ແລ້ວ ເປັນໝູ່ບ້ານທີ່ບ່າວໄລເຄີຍເຂົ້າໄປກັບນ້ອງນິວເນາະ ໄປແຈກເຄື່ອງຕອນນັ້ນແຫຼະ ທີ່ໄປກັບນ້ອງຮົວ ແລ້ວກະກັບ ສາວຄູເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ດົນແລ້ວລະ. ກະຖືວ່າມັນເຂົ້າໄປໄກ ພີ່ນ້ອງເອີຍ ສັນຍານມັນບໍ່ມີການ ເຮົາເຂົ້າໄປມັນກະ ລ່າຊ້າ ມັນກະລຳບາກແດ່ເນາະ ສັນຍານມັນບໍ່ມີ ບໍ່ມີສັນຍົງສັນຍານເລີຍ. ເປັນໜ້າຂ້ອຍເຫຼບໍ່ວະ ເປັນຫຍັງນີ້? ເປັນນຳກ້ອງ ເປັນນຳກ້ອງ. ບໍ່ ເປັນນຳໜ້າຢູ່. ອໍ ບໍ່ ກ້ອງ ຕ່າງກັນເດ້ ຕ່າງກັນຢູ່. ສະບາຍດີເດີ. ໂດຍ ສະບາຍດີທາງລຸງໜວດເນາະ. ມື້ໃດເມືອເຈົ້າ? ຂ້ອຍນະ. ໂດຍ ເມືອຮ່ວມກັນບໍ່? ຂ້ອຍກຳນົດໄວ້ຄຸຍກັບເມຍແລ້ວວ່າ ວ່າ ສິ້ນເດືອນ ສິ້ນເດືອນ. ເມືອມັນກະ ແມ່ນໆໆ ມັນກະບໍ່ມີວຽກມີງານອີ່ຫຍັງຢູ່ທາງພຸ້ນນະພີ່ນ້ອງ. ກະຄືເຮົາກະມາຫາເງິນກະຢູ່ແຖວນີ້ມັນກະພໍມີວຽກມີງານເນາະ. ແມ່ນ. ກະຫາເຮັດໃຫ້ມັນເຕັມທີ່ເລີຍ ມັນຈັ່ງບໍ່ຂາດຊ່ວງພີ່ນ້ອງເອີຍ. ຄືເຮົາເຮັດວຽກແນວນີ້ ເຮັດງານຢູທູບແນວນີ້ນະ ເຮົາອາໄສກິນນຳວິວ ເຮົາອາໄສກິນນຳວິວ. ຄັນມື້ໃດເຮົາລົງເມືອ ເຮົາບໍ່ໄດ້ໄປຖ່າຍງານມື້ໜຶ່ງ ກະຄືຂາດໂລດໄດ໋ພີ່ນ້ອງເອີຍ. ວ່າລາຍໄດ້ມັນກໍບໍ່ໄດ້ຫຼາຍເນາະ. ແມ່ນ ລາຍໄດ້ມັນກໍບໍ່ໄດ້ຫຼາຍ. ຍິ່ງເຮົາ ໄດ້ມື້ລະ 5 ດຽນ 10 ດຽນ. ຖ້າເຮົາບອກອາຈານຖ່າຍຄລິບຍັງຕາຍພີ່ນ້ອງ. ໂດຍ ແມ່ນ. ແຕ່ຂະໜາດນີ້ຍັງວ່າແຍ່ແລ້ວ ຖ້າເຮົາບໍ່ນັ້ນຍັງແຍ່ຕື່ມ. ແມ່ນ. ມັນກໍຂຶ້ນຢູ່ກັບຄວາມຂະຫຍັນເຮົາ. ແມ່ນ ຂຶ້ນຢູ່ກັບຄວາມຂະຫຍັນນຳ. ໄດ້ໜ້ອຍໄດ້ຫຼາຍມັນກໍພູມໃຈຢູ່ເນາະ. ໂດຍ ແມ່ນໆ. ຖ້າເມືອບ້ານນະ ບໍ່ແມ່ນວ່າເຮົາຢູ່ພີ້ດົນນະ ມີຫຍັງບໍ່ ບໍ່ແມ່ນ ຄື ໂດຍ ຂຶ້ນຢູ່ກັບຄອບຄົວເຮົາ. ແມ່ນໆ. ທີ່ຄຸຍກັນພີ່ນ້ອງ ຄຸຍກັນ ເນາະ. ຖ້າຄອບຄົວເຮົາມີຄວາມເນື້ອໄວ້ເຊື່ອຖືກັນນະ ໄປໃສມາໃສມັນກໍສະບາຍ. ແມ່ນ. ເນາະ ເພາະວ່າເຮົາບໍ່ມີຫຍັງເດ້ພີ່ນ້ອງ ເຮົາບໍລິສຸດເນາະ. ໂດຍ. ຖ້າຊິໄປວ່າໄປຢູ່ດົນແຫຼະ ຕ້ອງມີໂນ່ນນີ້ນັ້ນບໍ່ ມີນ້ອຍມີໃຫຍ່ບໍ່ນັ້ນ. ໂດຍ ບໍ່ມີ ບໍ່ມີເນາະ. ກະເຮົາກໍຕ້ອງຄຸຍກັນ ແຕ່ວ່າຜູ້ເພິ່ນຢູ່ທາງນັ້ນກະອາດຈະຄຶດແດ່ແຫຼະເນາະ. ຖ້າບໍ່ຄຶດໄດ້ເມຍຂ້ອຍ ເພາະວ່າ ຄຶດໄດ້ເມຍເຮົານະ. ຄືຕອນທີ່ວ່າເມຍຂ້ອຍຢູ່ບ້ານ ຂ້ອຍເຮັດງານຢູ່ກຸງເທບກໍ 2-3 ປີ. ແຕ່ຂ້ອຍກໍເຄີຍໄປລົງຢູ່ກຸງເທບຄືກັນ ນຳພາສາຍັງມາບ້ານນຳ ມາຫາວຽກງານ. ແມ່ນ. ອັນນີ້ເຮົາໄປຢູ່ກຸງເທບຍັງໄກແລ້ວ. ແມ່ນ ເປັນຈັກວ່າຈັກເດືອນຈະໄດ້ເມືອພໍ້ກັນຕິ. ເປັນ 2 ປີ 3 ປີຂ້ອຍມາບ້ານນະ ເທື່ອໜຶ່ງ ປີລະເທື່ອ ສອງເທື່ອກັບ ໂດຍ 2 ປີເທື່ອໜຶ່ງ ຄິດເບິ່ງເອົາ. ໂດຍ. ຂ້ອຍຍັງ ເພາະວ່າມັນຂຶ້ນຢູ່ກັບຈິດໃຈຄົນ. ແມ່ນໆໆ. ຢູ່ກັບວ່າຕ້ອງໄປຫັ້ນມານີ້ ຕ້ອງໄປນີ້ ບໍ່ກ່ຽວກັນເນາະ. ໂດຍ ແມ່ນ. ຢູ່ກັບຈິດໃຈ ຖ້າເຮົານິ່ງມັນກໍນິ່ງນຳ. ໂດຍ. ແລ້ວກໍຖ້າວ່າຄອບຄົວເນາະ ອັນ ເອີ້ນວ່າຈັ່ງໃດ ເຊື່ອໃຈກັນ ໄວ້ໃຈກັນ ກະເຮົາເຮັດວຽກເຮັດງານມັນກະສະດວກສະບາຍ. ໂດຍ. ກະບໍ່ມີເລື່ອງກຸ້ມໃຈ ມັນກະມ່ວນ. ໂດຍ ພີ່ນ້ອງເອີຍ ກະເນາະ ເມືອຢ້ຽມຢາມເບິ່ງທັງໄຮ່ທັງນານຳຫັ້ນແຫຼະພີ່ນ້ອງເອີຍ. ຝົນຕົກແລະລົງມາແລ້ວເປັນຈັ່ງໃດເຂົ້ານ້ຳເນາະ. ນີ້ກະເຂົ້ານ້ຳຂ້ອຍກະຈ້າງເຂົາ. ຈ້າງໃຜ? ຈ້າງເຂົາສີດ. ຈ້າງເຂົາສີດ. ສີດຢາ. ເມືອກໍເຮັດໄດ້ບໍ່? ເຮັດໄດ້ ແຕ່ວ່າເຮົາບັດຢາກຫາເງິນ. ແມ່ນ ວຽກເຮົາໃນນີ້ນະ ຄັນເຮົາບໍ່ໄປກໍ ຄືເວົ້າງ່າຍໆ ກໍເຮົາເປັນເສົາຫຼັກຂອງຄອບຄົວນະພີ່ນ້ອງ. ແມ່ນ ລູກເຕົ້າອີ່ຫຍັງກໍຕ້ອງຢູ່ນຳເຮົາ ຄອງຢູ່ນຳເຮົາເບິດ. ເພາະວ່າຄືເປັນເສົາຫຼັກຄືເຮົານີ້ ຂາດປຶບໄປຄືຢືນຢູ່ເຄິ່ງນິ່ງເລີຍເດ້. ແມ່ນ ພີ່ນ້ອງເອີຍ. ບໍ່ ສົມມຸດບໍ່ມີເຮົາກໍຕ້ອງໄດ້ຫາ ບໍ່ມາເຮົາກໍຕ້ອງໄດ້ກູ້ເພິ່ນນະພີ່ນ້ອງ. ສົມມຸດເຈັບເປັນ ເປັນໜີ້ເປັນສິນເຮົາກໍຮັບຜິດຊອບຢູ່. ແມ່ນ ເຮົາກໍຕ້ອງໄດ້ຮັບຜິດຊອບຫັ້ນນະ ຂຶ້ນຢູ່ກັບເຮົາເບິດຫັ້ນນະ. ແລ້ວບັດນີ້ເຮົາກໍຕ້ອງເປັນຜູ້ທີ່ວ່າແບກ ພາລະຢູ່ ພາລະເນາະ. ເມຍກໍແບກຄືກັນ. ໂດຍ ກໍແບກ ຄົນລະສ່ວນກັນເນາະ. ແມ່ນ ກໍຄົນລະສ່ວນເນາະ ຮັບພາລະຢູ່ທັງວຽກທັງເຮືອນທັງຊານເນາະ. ອ່ະ ຊະເນາະ ດຽວລຸງໜວດກໍຊິກ່ອນເດີ. ໂດຍ ໂດຍ ໂດຍ. ໂດຍ ສະບາຍດີເດີ. ໂດຍ ສະບາຍດີທາງລຸງໜວດ. ໂດຍ ໃຈຄືກັນແລ້ວ ເວົ້າໄປເລີຍ. ອ່ະ ດຽວບ່າວໄລກໍຊິໄດ້ເຂົ້າໄປຫາທາງນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ເນາະ ພີ່ນ້ອງເອີຍ. ແປນເດີດເຕີດບາດນີ້ເນາະ ທາງຊ່າງເພິ່ນເມືອລະບາດນີ້. ໂອ້ ພີ່ນ້ອງເອີຍ ເຮັດຄອງນ້ຳແລ້ວລຽບຮ້ອຍບາດນີ້ເນາະ. ມີຫຍັງອະ? ຮະ? ມີຫຍັງອະ? ມີຫຍັງຢູ່ຂ້າງຫຼັງ? ສະບາຍດີເດີ. ສະບາຍດີເດີ. ຂະໜົມ. ຂະໜົມ ມາແບ່ງກັນກິນໜ່ອຍຕິ. ຮະ? ນ້ອຍ ຂ້າງຫຼັງນະຫວາ? ນ້ອຍກໍກິນ. ເຢ້ຍ ເບິ່ງນ້ອງເອົາຫຍັງເນາະ. ນີ້ ກ້ອງເຫັນຢູ່. ອີຫຍັງ? ຈັກແລ້ວ ອ່ະ ໜີບໄມໃຫ້ລະວ່າ ອີຫຍັງ ເບິ່ງດູ ອັນນີ້ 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 ອີຫຍັງ ເຮົາຄິດວ່າ ອີຫຍັງ ເສື້ອບໍ່? ຮະ? ເສື້ອ ສິ້ນ ສິ້ນ ສິ້ນຕົວນີ້ແຕ່ຂ້ອຍກໍຍັງຫົວ. ອ້າວ ຕົວລົງໄປຊື້ຕີອີກລະ. ຈະວ່າກັນເບິ່ງບໍ່? ເບິ່ງ ເບິ່ງ. ເຮີ້ຍ ນ້ອງກ້ອນໜາເບິ່ງແໝ. ເຈັບ ໂອ້ຍ ກໍຢາກກະຈັງ. ຊື້ເອງກໍຍັງຕິ. ຊື້ເອງ ຕິເອງ. ເພດດູໄປເລີຍ ແມ່ເອີຍ ເພດແຕ່ຕົວກິນຕົວນັ້ນເອົາ ຕົວເສັ້ນຂຽວກັບແມ່ນເອົາ. ອໍ ເນຍ ງາມໝົດ. ເກັ່ງງາມ ກໍງາມແຫຼະນະ. ເດີ ຕົວນີ້ ຊິເປັນຫຍັງ? ມັນອາດຈະເໝາະກັບຂ້ອຍ. ເໝາະແຫຼະ. ເຈົ້າບໍ່ມັກກໍໃຫ້ແມ່ເຈົ້າໃສ່ເບິ່ງຫັ້ນເດ້. ຄືເດ້ ເໝາະບໍ່? ເສື້ອເດ້ ບໍ່ໄດ້ຊື້ບໍ່ເສື້ອ? ແລ້ວໄປຈັ່ງເທື່ອລະ. ແຕ່ມັນຂີ້ລ້າຍໂພດ. ຊື້ຄືກັນບໍ່? ກະຊື້ຄືກັນ. ຢູ່ໃສເສື້ອບັດນີ້? ຢູ່ເຮືອນ. ຢູ່ເຮືອນແມ່ຕູ້ເຈົ້າພຸ້ນ. ໂອ້ ຂ້ອຍ ເອົາ ຖ້າລຸ້ນເບິ່ງມື້ເພິ່ນໃສ່ພຸ້ນແຫຼະເນາະ ພີ່ນ້ອງເອີຍ. ບ່າວ ແຕ່ຖ້າເຂົາໃສ່ນະ ຄືວ່າ ຄືແມ່ຄົນແຫຼະ. ເສື້ອນັ້ນບໍ່ເອົາໄວ້. ຕຽມມື້ອື່ນນີ້ໄປຫຍິບບໍ່ ມື້ອື່ນນີ້? ໄປຫຍິບ. ໄປຫຍິບຢູ່ໃສ? ຢູ່ບ້ານດົງນີ້. ຢູ່ບ້ານດົງ. ບໍ່ຮູ້ຄືກັນ ຢູ່ບ້ານດົງຫຼືຢູ່ໃສ. ຄັນບໍ່ມີກໍໄປຊາຍແດນຄືເກົ່າ. ເອົາ ເຈົ້າໄປຊື້ ເຈົ້າຄືບໍ່ຫຍິບເລີຍ? ແຕ່ເພາະວ່າເຮົາໄປຕອນຄ່ຳແລ້ວເດ້. ຄ່ຳ ເພາະຢູ່ນັ້ນຄົນຫຍິບກໍຫຼາຍໆ ຄົນຊື້ສິ້ນນະ. ເຂົາເລືອກເສື້ອປະຕັດແດ່ ເສື້ອປະຕັດນະ ຂ້ອຍເຫັນສີດິນງາມ ແຕ່ມັນແຂນຂ້າງໜຶ່ງມັນບໍ່ມີ. ມັນບໍ່ມີແຂນຂ້າງໜຶ່ງ. ບໍ່ ແຕ່ແຂນ ເພາະວ່າເສື້ອນະມີໂສ້ເດ້. ບໍ່ໄດ້ຊື້ ບໍ່ໄດ້ຊື້. ແຕ່ເສື້ອເຮົາຊື້ນະ ສີແດງ ແຕ່ມັນບໍ່ຄືກັນ ແຕ່ເຮົາບໍ່ກ້າໃສ່ດອກ. ເຮັດຫຍັງບໍ່ກ້າ? ເອົາໄວ້ຊື້ ຊື້ໄວ້ຫຍັງບໍ່ກ້າໃສ່? ເພາະວ່າມັນອັນນັ້ນຂີ້ລ້າຍຕິ ມັນຂີ້ລ້າຍ ຖ້າຄົນຂາວຄົນງາມ ມັນກະໃສ່ ມັນກະງາມຄົນ. ຜືນເທົ່າໃດນີ້? 120,000. 120,000. ແພງກວ່າເສັ້ນສີຂຽວ. ເສັ້ນສີຂຽວນະ 100,000 120,000. ມັນກະງາມແລ້ວສ່ຳນີ້. ເຮັດບໍ່ເປັນດຳໆ. ເຈົ້າຂອງໄປຊື້ເອງຍັງບໍ່ໝັ້ນໃຈຕົວເອງ. ເຈົ້າໄປກັບໃຜ? ລ້ຽງນ້າສາວ. ເອົາ ທາງນ້າສາວເຈົ້າວ່າງາມບໍ່ລະບັດນີ້? ເຮີ້ຍ ລາວເວົ້າງາມ ແຕ່ລາວເວົ້າຂີ້ຮ້າຍ. ຕອນຢູ່ພຸ້ນນະບອກວ່າງາມ. ບໍ່ ລາວເວົ້າຂີ້ຮ້າຍ. ຮະ ຂີ້ຮ້າຍສຳລັບລາວ ເຈົ້າງາມເດ້ຫວາ? ເບິ່ງນີ້ມັນເປັນສີຂາວແຫຼະ ສີອັນນັ້ນແຫຼະ ຂີ້ຮ້າຍ. ມາໃຫ້ຂ້ອຍຊະ ຂ້ອຍຊິເມືອໃຫ້ເມຍຂ້ອຍ. 150,000 ເດີ. ບໍ່ແລ້ວ 50,000. ອ້າວ ຂ້ອຍຊື້ 120,000. ເອົ້າ ມັນຂີ້ຮ້າຍ. 150,000 ບໍ່ ແຕ່ເມຍບໍ່ໃສ່ອາດຈະງາມ ເພາະຂ້ອຍຍັງເດັກນ້ອຍ ໃສ່ບໍ່ງາມ. ແຕ່ວ່າເບິ່ງບໍ່ເປັນດອກ ສິ້ນໆ ສັ້ນໆ ບໍ່ຈັກຄວາມງາມດອກ ຕ້ອງຜູ້ຍິງຄືກັນ. ເອົ້າ ແຕ່ພັບຍັງພັບບໍ່ເປັນເລີຍ. ແຕ່ຂ້ອຍຄິດວ່າມັນບໍ່ງາມ. ອ້າວ ໃສ່ມື້ຂຶ້ນເຮືອນໃໝ່ນີ້ ມື້ວັນພຸດນີ້ແຕ່ວ່າຂຶ້ນເຮືອນ. ໂດຍ ແຕ່ເສື້ອມັນອາດຊິບໍ່ງາມ ອາດຊິຂ້ອຍບໍ່ໄດ້ໃສ່ກໍໄດ້. ມັນຊິເປັນຫຍັງ ງາມບໍ່ງາມກໍຊິເປັນຫຍັງ. ແຕ່ມັນ ເສື້ອມັນແຂນສັ້ນ ມັນຂີ້ຮ້າຍ. ໄດ້ຫຍັງກັບເຂົ້າກັບນ້ຳ ອັນມື້ຍົກມື້ຍໍເຮືອນ? ບໍ່ຮູ້ຄືກັນ. ໄດ້ ມີແລ້ວບໍ່? ເຈົ້າຊິຊື້ຫຍັງຊະມາ? ຂ້ອຍອີ່ຫຍັງກໍບໍ່ມີນະ. ເຈົ້າອີ່ຫຍັງກໍບໍ່ມີ? ບໍ່ມີຢູ່ເງິນ ຂໍໃຫ້. ມີເທົ່າໃດເງິນ? ເງິນບໍ່ ແຕ່ກ່ອນ ເງິນແຕ່ກ່ອນນະ ເຂົາມອບໃຫ້ ອາຈານລາວມອບໃຫ້ນະ ທາງຜູ້ໃຫຍ່ຢູ່ອາຈານລາວນະ ລ້ານປາຍໜຶ່ງ. ລ້ານໜຶ່ງ. ແລະອັນນັ້ນອີກຢູ່ບໍ່ເພິ່ງອີກ ເຂົາມອບໃຫ້ທາງບໍ່ເພິ່ງແຫຼະ ກະ 650,000. 650,000. ໂດຍ. ຍັງເຫຼືອຢູ່ເທົ່າໃດ ບໍ່ຢູ່ນຳໂຕເຈົ້າທີ່ຍັງບໍ່ເບິດຕອນນີ້? ກະຍັງ ຍັງສ່ຳເກົ່າ. ຍັງສ່ຳເກົ່າ ມີແຕ່ຊື້ສິ້ນກັບຊື້ເສື້ອ. ອ້າວ ມັນກໍບໍ່ສ່ຳເກົ່າແລ້ວ. ອ້າວ ມັນກໍຍັງຫຼາຍເຕີບຢູ່. ຍັງເທົ່າໃດ ໄດ້ນັບໄວ້ ນັບເບິ່ງ. ເສື້ອນະ 150,000 ແຕ່ສິ້ນນີ້ 120,000. ເສື້ອອາດຈະແພງກວ່ານີ້ ເຫຼືອຢູ່ປະມານລ້ານປາຍເນາະ. ໂດຍ. ເຈົ້າຄິດວ່າຊິຊື້ຫຍັງມາສູ່ເພິ່ນກິນ ເງິນໃນລ້ານໜຶ່ງ ເງິນລ້ານໜຶ່ງນີ້ກໍປະມານ 1,500 ພີ່ນ້ອງເອີຍເນາະ. ຊື້ໄກ່ພໍບໍ່? ຊື້ໄກ່ ຊື້ໄກ່ບຽດ. ບໍ່ ເງິນຕອນນັ້ນລາວມອບໃຫ້ນະ ແລະກໍຊື້ເກີບໃຫ້ຕາກິງແດ່ ຕາກິງໄປກໍມາເອົາແດ່ ຊື້ເກີບນຳ. ເອີ ຊື້ເກີບໃຫ້ຕາກິງແດ່ ແລະກໍໃຫ້ຕາກິງ 50 ແດ່ ແລະໃສ່ນ້ຳມັນແສນໜຶ່ງ. ຕົກລົງຍັງເຫຼືອຫຼືບໍ່ເຫຼືອເງິນຕອນນີ້? ເຫຼືອຢູ່ ແລ້ວຊື້ສົ່ງແດ່ ຊື້ເກີບ ເບິດແລ້ວ ເບິດແລ້ວ. ບໍ່ ມັນອາດຈະຍັງຢູ່. ເອົາ ຕອນນີ້ເງິນຢູ່ນຳໃຜຊະ? ນຳຂ້ອຍ. ເອົາມານັບເບິ່ງດູ ມີເທົ່າໃດ? ໂອ້ໂຫ ເອົາມານັບເບິ່ງ. 120,000. ໃຊ່ ເອົາມາເບິ່ງດູ. ເອົາເບິ່ງຫຍັງ? ເງິນ ຢູ່ເຮືອນ ຢູ່ເຮືອນພຸ້ນ. ຂ້ອຍບໍ່ໄດ້ຖື ຂ້ອຍຖືເມື່ອກີ້ນີ້ ຂ້ອຍຖືຕອນຂ້ອຍໄປຊາຍແດນນີ້ ຖືແຕ່ 400,000. ເຈົ້າບໍ່ໄດ້ນັບບໍ່ຊະ ເງິນວ່າມີເທົ່າໃດ? ນັບ. ແລ້ວມັນຍັງເຫຼືອເທົ່າໃດເງິນຕອນນີ້? ບໍ່ຮູ້. ອ້າວ ນັບເພາະວ່າບໍ່ຮູ້. ເອົາດີໆນະ ຍັງເຫຼືອເທົ່າໃດກັນແນ່ເງິນເຈົ້າ? ເອົາ ມາບອກຄືຫຼາຍເດີ ເອົາຊື້ຫຍັງແດ່ເດີ. ອັນມີໃຜແດ່ທີ່ມາມອບໃຫ້? ອາຈານລາວ ບ່າວເພິ່ງ ບ່າວເພິ່ງມື້ນີ້ ອາຈານລາວມື້ວານນີ້ໄປຕິດ. ອໍ ບ່າວເພິ່ງ 600,000 650,000 ໂດຍ ອາຈານລາວລ້ານໜຶ່ງ. ໂດຍ. ລ້ານກັບ 50 ພັນບໍ່? ໂດຍ. ເຈົ້າຊື້ຫຍັງແດ່? ພໍດີເປັນລ້ານເຈັດເງິນເຈົ້າເນາະ ລວມທັງເບິດ. ໂດຍ. ເງິນລ້ານເຈັດ ເອົາ ເຈົ້າ ສິ້ນ ເອົານຳມາຄິດຫຼາຍເດີ. ສິ້ນເທົ່າໃດ? ເອົາ ເຮົາຊື້ແຕ່ກ່ອນເລີຍເດີ. ແຕ່ກ່ອນຫຍັງ? ແຕ່ກ່ອນກໍບໍ່ໄດ້ແລ້ວ. ເອີ ບໍ່ໄດ້. ເອີ ບໍ່ໄດ້ແລ້ວ. ເຈົ້າຊື້ກ່ອນໜ້ານັ້ນແຫຼະ. ບໍ່ນັບ. ເອີ ບໍ່ນັບຕົວນະ. ອັນນັ້ນ ນັບຕົວທີ່ເພິ່ນມາມອບແລ້ວເຈົ້າໄປຊື້ມື້ວານນີ້. ເຮົາຊື້ຢູ່ບ້ານດົງເຫັນບໍ່? ເຮົາຊື້ຢາໃຫ້ພໍ່ນ້ອງລ້ຽງແດ່. ເທົ່າໃດ? 25,000. 25,000. ແລະໃສ່ນ້ຳມັນແດ່. ເທົ່າໃດ? 20,000. ເປັນ 45. ໂດຍ. ແລະກະຊື້ ແລະເພິ່ນນັ້ນນະ ກໍໄປຊາຍແດນ ຊາຍແດນກັບຕາກິງອີກ. ຊື້ຫຍັງແດ່ໄປຊາຍແດນ? ຊື້ໄປຊາຍແດນນະ ຊື້ສົ່ງ ເທົ່າໃດ? ສົ່ງພື້ນນະ ພື້ນລະ 130,000. ພື້ນ 130,000 ກໍພໍດີເປັນ ສົ່ງນະ ແລະອັນນັ້ນອີກ ຊື້ເກີບອີກ 80. ໂດຍ ແລະອັນນັ້ນອີກ ຊື້ເກີບ ຊື້ເກີບຂ້ອຍ 80 ແລະຊື້ໃຫ້ຕາກິງແດ່ 80 ແລະໃຫ້ຕາກິງແດ່ 50. ໃຈເຢັນໆ ເບິ່ງ ແຕ່ວ່າບວກກ່ອນເດີ. ໂດຍ. ບໍ່ແມ່ນ ບໍ່ແມ່ນ ເພາະວ່າ ລືມນະ ມັນຫຼາຍ ເພາະວ່າມັນຫຼາຍເດ້ພີ່ນ້ອງ ເຈົ້າຊິໄດ້ຮູ້ນະວ່າເງິນເພິ່ນເຫຼືອເທົ່າໃດຕອນນີ້ພີ່ນ້ອງ. ບໍ່ເປັນຫຍັງແຫຼະ ແຕ່ວ່າຕົວຫຼັກນີ້ບໍ່ລອດ. 25 ເນາະ 25 ບວກ 20,000 ເນາະ. ໂດຍ. ບວກ ແລະອັນນັ້ນອີກ ບວກ ໄປກັບຊາຍແດນກັບຕາກິງ ແລະເຮົາຊື້ສົ່ງ 130,000. ເອົາດີໆ 130,000 ຫຼື 340,000? 140,000 140,000. 140,000 ເນາະ. ໂດຍ. 140,000 ອ້າວ ແລະກະຊື້ສົ່ງ ຊື້ສົ່ງສອງພື້ນ 60 ພື້ນໜຶ່ງ ບວກ ເຈົ້າຊື້ສົ່ງຈັກໂຕ? ສອງ. ເປັນ ເຮົາຊື້ ເຮົາສົ່ງ ເຮົາໃສ່ເມື່ອວານນີ້ເດ້ ສີເຫຼືອງໆ ໂຕ ຊື້ໂຕລະ 60. ໂດຍ ພື້ນໜຶ່ງນະ 60 ພື້ນໜຶ່ງນະ 140,000. ຈະ ພື້ນໜຶ່ງ 60 ບວກ 60 ເນາະ. ອັນເວົ້າຫຍັງນະ? ໂດຍ ໂດຍ ຖືກແລ້ວ. ບວກ 60 ອ້າວ ຫຍັງອີກ? ແລະກະ ບວກ ເຈົ້າຈະຊື້ຫຍັງໃຫ້ແຕງຈິງ? ຊື້ເກີບ ຊື້ເກີບ 80 ບໍ່? ໂດຍ. ເກີບ ຊື້ເກີບໃຫ້ຕາກິງ ແລະຊື້ເກີບໃຫ້ຂ້ອຍແດ່. ຄົນລະ 80 ເນາະ. ໂດຍ. ບວກ 80 ບວກ 80 ອ້າວ ແລະກະເກີບໃຫ້ຂ້ອຍແດ່ບໍ່? ເອີ ແລະອັນນັ້ນອີກ ໃຫ້ຕາກິງ 50. 50 ອ້າວ ບວກ ໃສ່ນ້ຳມັນລົດແດ່. ໃສ່ນ້ຳມັນລົດເທົ່າໃດ? ປະມານ 80. ບໍ່ ປະມານນະ. ເອີ ປະມານ ບາງເທື່ອກໍກວ່າ 80 ເຮົາໃສ່ ມັນມີເດັກນ້ອຍ ແຕ່ມັນມີຫຼາຍຄົນ ເບິ່ງເດີ. ມີແຕ່ ເອົາ 80 ບໍ່? ໂດຍ ໂດຍ ເອົາ 80 ເນາະ. ບໍ່ 80 ອັນນັ້ນ 60 ຊະ. ເອົາ 60 ເນາະ. ໂດຍ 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 60 ເອົາ ຫຍັງອີກ? ແລະ ເຮົາຊື້ສິ້ນມື້ນີ້ 120,000 ບວກ 120,000 120,000 ເອົາ ເບິດແລ້ວບໍ່? ເສື້ອອີກ 150,000 ເສື້ອ 150,000 ບວກ 150,000 ເອົາ 700,000 ເທົ່າໃດ? 785,000 ຍັງເຫຼືອເງິນບໍ່ຮອດລ້ານ. ຊິຂຶ້ນ ເພິ່ນຊິຂຶ້ນເຮືອນ ເພິ່ນຊິຂຶ້ນ ເຂົາເວົ້ານີ້ ສິ້ນຂີ້ລ້າຍ ສິ້ນຜູ້ເຖົ້າ ເພິ່ນຊິຂຶ້ນເຮືອນມື້ວັນພຸດນີ້. ໃຜພາເວົ້າແບບ ເພິ່ນແຫຼະໄປຊື້. ໂອ້ ຊື້ສິ້ນລອບທີສອງແລ້ວໃຈດີ. ແຕ່ເຂົາເວົ້າບໍ່ງາມ ຕຽມຂຶ້ນເຮືອນ. ງາມບໍ່? ເອີ ງາມແລ້ວຊັ້ນນີ້. ຂີ້ລ້າຍ ຄົນຂີ້ລ້າຍໃສ່ກໍຂີ້ລ້າຍເນາະ. ເອົາຫຍັງນະ? ຄົນຂີ້ລ້າຍໃສ່ກໍຂີ້ລ້າຍ ຄົນງາມໃສ່ແນວບໍ່ງາມກໍງາມ. ງາມ ງາມ. ຍັງບໍ່ໄດ້ໃສ່. ບໍ່ ລອງແທກຄືແບບສີ ທີ່ປຽບທຽບກັບສີຕອນນີ້ ຄືປຽບທຽບຄືດອກແຄທີ່ທຽບນີ້ນະ. ເງິນລ້ານເຈັດເບິດໄປແປດ ເຈັດ ຊິ 800,000 ແລ້ວ 785,000 800,000 ແລ້ວນະ. ຕີໄປ 800,000 ຍັງເຫຼືອເງິນຢູ່ 900,000 ໜຶ່ງ. ໄດ້ບໍ່? ງາມບໍ່? ໃສ່ຈະຂີ້ລ້າຍກວ່າເນາະ. ເພາະວ່າເຮົາໃສ່ອາດຈະຂີ້ລ້າຍ. ອອກມາຍັງນະ? ບໍ່ ເບິ່ງໃນກ້ອງງາມແບບໃດ? ເອີ ໂອເຄ ມີຄວາມສົງໄສ. ຢ້ານບໍ່ງາມບໍ່? ເອົາລະວ່າເພິ່ນແລ່ນປົບອີຫຍັງ ແລ່ນອອກມາຕາໜ້າຕີຕາຕັ້ງພີ່ນ້ອງເອີຍ. ຢ້ານບໍ່ງາມ. ອັນນີ້ ໂອ້ຍ ງາມ ງາມ. ງາມບໍ່? ໂອ້ຍ ງາມ ງາມ ບໍ່ເທົ່າໃດແລ້ວ. ເບິ່ງ ຂ້ອຍຊິໃສ່. ເອີ ເອົາໄລ່ມັກໃສ່ສິ້ນເນາະ. ໂອ້ ຂ້ອຍມັກໃສ່ສິ້ນ. ບໍ່ຫຸ້ມແອວຂ້ອຍຊ້ຳ. ໂອ້ຍ ຂອງແນວມັນທົບ. ບໍ່ໄດ້ ບໍ່ໄດ້ ບໍ່ທົບຢູ່ ກໍມັນກໍຕ້ອງ ເວລາເຮົານະ ມັນກໍຕ້ອງພັບອັນນີ້ເນາະ ແມ່ນບໍ່? ຮະ? ບໍ່ ບໍ່. ເຮັດແນວໃດ? ອັນນີ້ເດ້ ເຂົາກໍຕັດອອກ ອັນນີ້ນະ ແບບນີ້. ເອີ ເຂົາຕັດຕົວນີ້ບໍ່ອອກ? ໂອ້ຍ ແບບນີ້. ເຈົ້າຢ່າດຶງເດ້. ມື້ໃດຊິຕັດນະ? ອັນມື້ອື່ນ. ມື້ອື່ນ. ຄັນໃສ່ກໍຕ້ອງສວມລົງໃນນີ້ບໍ່? ສວມບໍ່ໄດ້. ເອີ ມັນສວມ ຍັງສວມບໍ່ໄດ້. ງາມເນາະ. ເພິ່ນຕ້ອງໄປຕັດ ສີເຮືອນກັບສີສິ້ນຄືກັນເລີຍ. ເອີເນາະ. ເອີເນາະ. ນັ້ນ. ເອີ ປະຕູນັ້ນກໍສີຂາວໆ ເບິ່ງສິ້ນ. ສິ້ນ. ງາມແລ້ວ ງາມແລ້ວ. ແຕ່ວ່າເຮົາຕ້ອງເລືອກສີເສື້ອ ໃສ່ກັບເສື້ອສີຂາວ ເສື້ອນະ ສີແດງ. ໃສ່ເສື້ອສີຂາວ ຈັ່ງສີດູຈັ່ງ ມັນຈັ່ງຂຶ້ນນະ ເນາະ ວ່າໄດ້. ໂດຍ. ເສື້ອສີ ຫຼືວ່າໃສ່ອອກສີເຫຼືອງໆ ເຫຼືອງໆກໍໄດ້. ແຕ່ຂ້ອຍບໍ່ມີສີນັ້ນ ຂ້ອຍຊື້ສີແດງພຸ້ນ. ອໍ ສີ ອັນນີ້ກໍແດງ ນີ້ກໍແດງ. ໂທ້ ເຫັນບອກ ຂ້ອຍຖາມວ່າສີໃດ ລາວວ່າ ຖ້າຊື້ເສື້ອສີແດງນະ ກໍເອົາສິ້ນສີແດງຄືກັນ ແຕ່ຂ້ອຍກໍເອົາ ກໍເວົ້າແບບນັ້ນງາມເດ້. ມັນບໍ່ວ່າກັນ ໃສ່ເປັນຊຸດ ຂຶ້ນຢູ່ກັບຜູ້ມັກ. ບໍ່ວ່າກັນເນາະ ແຕ່ບາງທີບາງ ລາວໃສ່ ມັນກໍຂຶ້ນສີກັບລາວເດ້. ແມ່ນ. ລາວເຄີຍໃສ່ ເບິ່ງກວ່າເສື້ອຜ້າລາວໃສ່ມີແຕ່ສີແດງບໍ່? ຂຶ້ນຢູ່ກັບຮູບຮ່າງເນາະ. ສຳຜັດຂອງຄົນພີ່ນ້ອງ ທີ່ວ່າໃສ່ເສື້ອ ບໍ່ເຫັນບໍ່ ເຂົາໃສ່ເສື້ອສີຫຍັງ ສີຊະພູ. ທຳຄວາມສະອາດເບິດແລ້ວບໍ່ເຮືອນຊານນະ? ກະມື້ອື່ນອີກລ້າງ. ມື້ອື່ນເນາະ ມື້ອື່ນລ້າງເລີຍເນາະ ຕໍ່ສາຍຂຶ້ນໄປເລີຍ. ເອີ ລ້າງ ຂັດເລີຍ ຂັດພື້ນຂັດຫຍັງນຳ. ຂັດດາວເອີຍ. ຮະ? ອີຫຍັງ? ບໍ່ ວ່າຢາກກິນນ້ຳ. ຢາກກິນນ້ຳ. ງາມບໍ່ ນ້າບ່າວ? ຖາມເລື້ອຍແທ້ນີ້. ໂອ້ຍ ໄດ້ນີ້ ມີຄວາມສົງໄສຫຍັງນີ້? ເຈົ້າຂອງຊື້ມາຍັງບໍ່ໝັ້ນໃຈຢູ່. ເຈົ້າຂອງຊື້ມາ ຂີ້ຮ້າຍ ບໍ່ງາມ. ຈັກໜ້ອຍເຂົາເວົ້າໃຫ້ເອົາສິ້ນປ່ຽນກັນ ບໍ່ເອົາເນາະ. ເອົາ ປ່ຽນ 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 ປ່ຽນ. ຮະ ຄັນບໍ່ງາມລະວ່າຊິຊື້ 50,000. ອ້າວ ເຮົາຊື້ 120,000. ເອົາ 120,000 ກໍຈະບໍ່ງາມເນາະ. ເທົ່າໃດ 120,000 ບໍ່? 150,000. ເຮົາຊິຊື້ເອົາໃຫ້ກຳໄລໂຕ ເຮົາຊື້ 130,000 ມັນຊິໄວ້ໃຫ້ລູກສາວ. ເທົ່າໃດ? 130,000. 150,000. ບໍ່. ອ້າວ ເຂົາໃຫ້ກຳໄລ 10 ພັນ ເອົາ ແສນສີ່ຊະລຸງ ບໍ່ ບໍ່ 20 ພັນ ຊື້ 120,000 ໄປຂາຍໃຫ້ເຂົາ 140,000 ເອົາ ເອົາ 120,000 ເອົາ ຄ່າ ໄດ້ຄ່ານ້ຳມັນເນາະ ດຽວນີ້ເນາະ ຄ່ານ້ຳມັນເນາະ ເອົາ ໂອເຄ ຖ້າດຽວໃຫ້ທາງລຸງລົມກັບນ້ອງເພິ່ນໄປກ່ອນເນາະ. ໄປ ສະບາຍດີເດີ ຂໍໄມແດ່. ໄປ ພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ ສຳລັບຄລິບນີ້ລ່ຳລາແລ້ວ ພີ່ນ້ອງ ສະບາຍດີເດີ.